ພັນສາ ແມ່ນຮີດຄອງປະເພນີ ແລະ ຂະໜົບທຳນຽມທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ເປັນປະເພນີໜຶ່ງທີ່ນອນຢູ່ໃນຮີດ 12 ຂອງລາວ, ເຊິ່ງປີນີ້ກົງກັບວັນທີ 7 ຕຸລາ 2025 ຂຶ້ນ 15 ຄ່ຳເດືອນ 11 ລາວ. ເຫັນໄດ້ວ່າໃນຕອນເຊົ້າມີມວນຊົນຊາວພຸດໄດ້ພາກັນເຕົ້າໂຮມກັນຢູ່ທີ່ວັດໃກ້ບ້ານຂອງຕົນ ເພື່ອໄປຕັກບາດຢາດນ້ຳ ພ້ອມທັງຖວາຍສັງຄະທານໃຫ້ແກ່ພະສົງສາມະເນນ, ອຸທິດບຸນກຸສົນໃຫ້ແດ່ຜູ້ທີ່ລ່ວງລັບໄປແລ້ວ ແລະ ໃຫ້ຕົນເອງສຸກກາຍສະບາຍໃຈໃນໂອກາດບຸນອອກພັນສາປະວໍລະນາປະຈຳປີ 2025. ເຊິ່ງພາຍໃນນະຄອນຫຼວງວຽງຈັນ, ໂດຍສະເພາະຢູ່ທີ່ວັດໃໝ່ໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍໄດ້ມີຊາວພຸດທະສາສະນິກະຊົນເຂົ້າຮ່ວມຕັກບາດ, ຖວາຍປັດໄຈໄຊຍະທານຕ່າງໆເປັນຈຳນວນຫຼາຍ ແລະ ເຕັມໄປດ້ວຍຈິດແຫ່ງສັດທາໃນຜົນທານຂອງຕົນ. ພ້ອມນີ້, ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດກ່ຽວກັບຄວາມເປັນມາຂອງບຸນອອກພັນສາວ່າ: ເນື່ອງດ້ວຍບຸນອອກພັນສາໃນປີນີ້ ວັດໃໝ່ໂຊກຄຳ ກໍຄືກັບວັດອື່ນໆ ທັງພາຍໃນ ແລະ ຕ່າງປະເທດ ຕາມຮີດຄອງປະເພນີລາວຫັ້ນ ຕາມຮີດ 12 ຄອງ 14 ໂດຍສະເພາະອອກພັນສານີ້ ຕອນເຊົ້າອອກຕົນຍາດໂຍມທີ່ໄປວັດໄປວາ ຖວາຍເຂົ້ານ້ຳສຳປາ ຕັກບາດ ແລະ ເຮັດບຸນບູຊາຄຸນ. ໂດຍສະເພາະກິດຈະກຳເຂົ້າພັນສາ ອອກພັນສານີ້ນັ້ນເນາະ ຊາວພຸດຂອງເຮົາທັງຫຼາຍ ນິຍົມກັນລອຍກະທົງ ເຮັດເຮືອໄຟ ບູຊາເຈົ້າທີ່ເຈົ້າຖານ ແລະ ວັນພະພຸດທະເຈົ້າທີ່ສະເດັດລົງມາຈາກສະຫວັນຕ້ອນຮັບ ອອກຕົນໂຍມພຸດທະສາສະນິກະຊົນ ມີດອກໄມ້ທູບທຽນ. ໂດຍສະເພາະຍັງມີຄຳໜຶ່ງເວົ້າວ່າ ອອກພັນສາຈະປະວາລະນາ. ຄຳວ່າປະວາລະນານີ້ເປັນວັນທີ່ເປີດໂອກາດຄະນະສົງ ມື້ອອກພັນສາວັນເພັນເດືອນ 11 ນັ້ນ ຈະໄປເຂົ້າສິມ ແລະ ເປີດໂອກາດໃຫ້ແກ່ກັນແລະກັນໄດ້ຊັກຖາມຄວາມບົກຜ່ອງໃນການປະຕິບັດທຳ ຫຼືວ່າການຕຳໜິຕິຊົມສົ່ງຂ່າວນັ້ນ ອາດຕະມາຫວັງວ່າກິດຈະກຳປະວາລະນານີ້ ຈະເປັນບົດຮຽນ ຈະເປັນຂໍ້ຄິດໃນການດຳເນີນຊີວິດທຸກສັງຄົມ, ໂດຍສະເພາະສັງຄົມສ່ວນລວມກໍດີ, ທັງອົງກອນຈັດຕັ້ງມະຫາຊົນກໍດີ ແລະ ພະນັກງານອົງການລັດກໍດີ, ຕະຫຼອດຮອດຄອບຄົວຍາດຕິພີ່ນ້ອງກໍດີ, ຖືເອົາຄຳປະວາລະນານັ້ນເປັນຄຳຕັກເຕືອນເຊິ່ງກັນແລະກັນ ທຸກເວລາ, ທຸກເດືອນ, ທຸກຍາມ. ມື້ນັ້ນເຮົາຈະກ້າວໜ້າ, ໂດຍສະເພາະວຽກງານໃດກໍດີທີ່ຂັດຂ້ອງ, ຫຍຸ້ງຍາກ, ສັບສົນ, ຖ້າວ່າມີອົງໃດ, ທ່ານໃດທີ່ເຮັດໃຫ້ອົງກອນ ຫຼື ອົງການຈັດຕັ້ງນັ້ນຫຍຸ້ງຍາກສັບສົນ, ເຮົາກະມີຄວາມປະວາລະນາ, ເປີດໂອກາດ, ເປີດໃຈແກ່ກັນແລະກັນ. ມື້ນັ້ນການພັດທະນາປະເທດຊາດບ້ານເມືອງກໍຈະເລີນຮຸ່ງເຮືອງ. ດັ່ງນັ້ນ ພະສົງອົງຄະເຈົ້າ ມື້ຮອດມື້ອອກພັນສາແລ້ວຈະປະວາລະນາ, ໝາຍເຖິງວ່າຈະເປີດໂອກາດ, ເປີດໃຈຮັບສິ່ງໃໝ່ໆ, ໂດຍສະເພາະໂລກປັດຈຸບັນນີ້ ຍຸກ AI ປັນຍາປະດິດ ເຮົາທັງຫຼາຍ ເຮົາຕ້ອງເອົາປະຍຸກໃຊ້ໃນຊີວິດປະຈຳວັນ, ເປີດໂອກາດຮັບຮູ້ໃນວຽກງານເຫຼົ່ານັ້ນ, ໂດຍສະເພາະຮັບຮູ້ໃນການພັດທະນາສັງຄົມ, ການປ່ຽນແປງໃນດ້ານແນວຄິດຈິນຕະນາການໃໝ່ກໍດີ. ຄືທ່ານຜູ້ນຳພາກລັດ, ໂດຍສະເພາະປີນີ້ ຄະນະສົງອອກຕົນຍາດໂຍມກໍດີ ກຽມຈິດກຽມໃຈສະເຫຼີມສະຫຼອງສາມວັນປະຫວັດສາດຂອງເຮົາ, ໂດຍສະເພາະວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວນັ້ນ ຄົບຮອບ 70 ປີ. ຫຼັງອອກພັນສານັ້ນ ເຮົາທ່ານທັງຫຼາຍຈົ່ງກຽມຈິດກຽມໃຈ ພາກັນພັດທະນາປະເທດຊາດບ້ານເມືອງ, ໂດຍສະເພາະທາງຮ່ອມຊອຍກໍດີ, ເຮົາເຮັດປະດັບປະດາເພື່ອໃຫ້ເອ້ຍ້ອງ ກໍສົມວ່າເຮົານັ້ນເປັນຄົນລາວບັນດາເຜົ່າ, ພາກັນຮ່ວມແຮງຮ່ວມຈິດຮ່ວມໃຈ. ອອກພັນສາໄປແລ້ວ ເຮົາໄປທ່ຽວງານຊ່ວງເຮືອກໍດີ, ຂໍໃຫ້ມີສະຕິລະວັງຕົວ, ຢ່າປະໝາດໃນການດຳເນີນຊີວິດ, ໂດຍສະເພາະຄຳສອນພະພຸດທະສາສະໜານັ້ນ ເພິ່ນສອນໄວ້ວ່າ ຢ່າປະໝາດໃນການດຳເນີນຊີວິດທຸກຂັ້ນທຸກຕອນ, ມື້ນັ້ນຊີວິດຂອງເຮົາຈະມີຄວາມສຸກ. ດັ່ງນັ້ນ ການອອກພັນສານີ້ຍັງມີຄວາມໝາຍແກ່ພະສົງອົງຄະເຈົ້າແລ້ວ, ຍັງມີຄວາມໝາຍແກ່ສັງຄົມມວນມະນຸດໃນໂລກນັ້ນ ໃນນີ້ດ້ວຍ, ເພາະວ່າເຮົາເປີດໂອກາດເຊິ່ງກັນແລະກັນ, ຕັກເຕືອນຕໍ່ວ່າບອກສອນ, ອ້າຍຮູ້ສອງນ້ອງຮູ້ໜຶ່ງ, ຮ່ວມແຮງຮ່ວມຈິດຮ່ວມໃຈ, ຈັບມືຈັບໄມ້ກັນ, ຮ່ວມແຮງຮ່ວມໃຈກັນ, ຮ່ວມແຮງຮ່ວມຈິດໃຈ ເພື່ອພັດທະນາປະເທດຊາດບ້ານເມືອງນີ້, ເພື່ອພັດທະນາຊີວິດຂອງເຮົານີ້ໃຫ້ຈະເລີນກ້າວໜ້າ. ອາດຕະມາຂໍໂມທະນາສ່ວນບຸນກຸສົນເຫຼົ່ານີ້, ຂໍໄດ້ບຸນກຸສົນທີ່ບຸນອອກພັນສາປະວາລະນາ. ຂໍອະທິຖານຈິດສິ່ງສັກສິດທັງຫຼາຍທີ່ຢູ່ໃນ ແຜ່ນດິນປະເທດລາວນີ້ ສິ່ງສັກສິດ ຄຸນພະລັດຕະນະໄຕ ໝາຍມີຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະສັງຄະເຈົ້າ ພະພຸດທະຮູບອົງສັກສິດ ພະທາດອົງສັກສິດ ແລະ ຄຸນຄູບາອາຈານ ແລະ ດວງຈິດວິນຍານ ບັນພະບຸລຸດ ລັດຖະບຸລຸດກໍດີ ຈົ່ງບັນດົນບັນດານແຜ່ມາໃຫ້ພໍ່ແມ່ປະຊາຊົນລາວ ພໍ່ແມ່ພີ່ນ້ອງບັນດາເຜົ່າລາວທຸກທ່ານທຸກຄົນນັ້ນ ຂໍໃຫ້ມີສຸຂະພາບແຂງແຮງ ພະລານາໄມສົມບູນ ຢ່າເຈັບ ຢ່າໄຂ້ ຢ່າທຸກ ຢ່າຍາກ ຢ່າລຳບາກ ຢ່າຂາດ ຢ່າເຂີນ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ໝັ້ນຍືນ ໝັ້ນຍືນເດີ ສາທຸ. ບຸນອອກພັນສາປະວາລະນາ ເປັນອີກງານບຸນໜຶ່ງທີ່ສຳຄັນສຳລັບຊາວພຸດ ກໍຄືປວງຊົນລາວທັງຊາດ, ເຊິ່ງມີຫຼາຍພິທີກຳທີ່ສຳຄັນ ເປັນຕົ້ນແມ່ນ ໄປເຮັດບຸນຕັກບາດ, ຖວາຍສັງຄະທານ ແລະ ເຮັດພາເຂົ້າໄປວັດ ເພື່ອອຸທິດສ່ວນບຸນສ່ວນກຸສົນໄປໃຫ້ເຈົ້າກຳນາຍເວນ ແລະ ຍາດພີ່ນ້ອງຜູ້ທີ່ລ່ວງລັບໄປແລ້ວ. ພ້ອມທັງມີການເຂົ້າວັດປະຕິບັດທຳ, ຟັງທຳມະເທດສະໜາ. ນອກນີ້ຢູ່ຕາມວັດວາອາຮາມກໍມີການປະດັບປະດາດ້ວຍໂຄມໄຟ, ເຮືອໄຟໂຄກ, ຈູດບັ້ງໄຟດອກ ແລະ ໄຫຼເຮືອໄຟໃນຍາມຄ່ຳຄືນຢູ່ຕາມແມ່ ບຸນອອກພັນສາປະວາລະນາ ເປັນໜຶ່ງໃນງານບຸນປະເພນີຂອງຊາວພຸດທະສາສະໜາທີ່ມີຄວາມໝາຍສຳຄັນ ແລະ ນອນຢູ່ໃນຮີດ 12 ຂອງ 14 ປະເພນີລາວ ທີ່ເຄີຍສືບທອດກັນມາຈົນເຖິງປັດຈຸບັນ, ເມື່ອຮອດມື້ຂຶ້ນ 15 ຄ່ຳ ເດືອນ 11 ລາວ, ເຊິ່ງປີນີ້ກົງກັບວັນທີ 7 ຕຸລາ 2025 ຈະເຫັນໄດ້ວ່າ ມວນຊົນຊາວພຸດທະສາສະນິກະຊົນ, ໂດຍສະເພາະຊາວນະຄອນຫຼວງວຽງຈັນຂອງພວກເຮົາ ແລະ ໃນມື້ບຸນປີນີ້ກໍເຫັນໄດ້ວ່າ ຄວາມເຫຼື້ອມໃສສັດທາໃນທາງພຸດທະສາສະໜາຂອງຊາວພຸດທີ່ເດີນທາງໄປຕັກບາດໃນປາງບຸນໃຫຍ່ຢູ່ຕາມວັດວາອາຮາມຕ່າງໆ ແມ່ນໄດ້ພ້ອມພຽງຄຽງໜ້າກັນມາຮ່ວມທຳບຸນ, ໂດຍສະເພາະປີນີ້ ທີມງານຂ່າວຂອງພວກເຮົາກໍໄດ້ລົງໄປຕິດຕາມ ແລະ ເກັບພາບບັນຍາກາດການຕັກບາດຂອງຍາດໂຍມຢູ່ວັດສີເມືອງ ແລະ ວັດສົບສີວິໄລຍາລາມ ມາໃຫ້ທຸກທ່ານໄດ້ຮັບຊົມ ແລະ ເຫັນໄດ້ເຖິງຄວາມສາມັກຄີແໜ້ນແຟ້ນຂອງຊາວພຸດ ທີ່ບໍ່ປະຮີດໃຫ້ໝອງ, ບໍ່ປະຄອງໃຫ້ເສົ້າ, ເດີນທາງມາທຳບຸນຢ່າງບໍ່ຂາດສາຍ. ເຊິ່ງພະອາຈານບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາລາມ ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ງານບຸນອອກພັນສາປະວາລະນາ ແມ່ນມີປະຫວັດຄວາມເປັນມາຄື ຄຳວ່າພັນສາ ໄດ້ແກ່ປີ ຫຼື ລະດູຝົນ, ພາຍໃນປີໜຶ່ງມີ 4 ເດືອນ, ແຕ່ໄດ້ອະນຸຍາດໃຫ້ພະສົງສາມະເນນຈຳພັນສາເປັນເວລາ 3 ເດືອນ ຄື ເລີ່ມແຕ່ແຮມ 1 ຄ່ຳ ເດືອນ 8 ລາວ ເຖິງມື້ຂຶ້ນ 15 ຄ່ຳ ເດືອນ 11 ລາວ. ຄຳວ່າອອກ ໄດ້ແກ່ການອອກຈາກເຂດຈຳກັດ ຫຼື ອອກຈາກເຂດວັດໄປພັກແຮມບ່ອນອື່ນ ຈຶ່ງເອີ້ນວ່າບຸນອອກພັນສາ, ເປັນບຸນປາງໜຶ່ງໃນຮີດ 12 ຂອງລາວເຮົາ ເພື່ອເປີດໂອກາດໃຫ້ພະສົງສາມະເນນໄດ້ກະທຳກິດຂອງພະສາສະໜາ ເຊັ່ນ ໄປເທດສະໜາ, ໄປສັ່ງສອນທາງທຳປະຊາຊົນ, ໄປບວດລູກຫຼານ ເພື່ອສືບຕໍ່ອາຍຸພຸດທະສາສະໜາ ແລະ ໄປຢ້ຽມຢາມຍາດຕິພີ່ນ້ອງ, ອຸປັດຊາອາຈານ ເປັນຕົ້ນ. ກ່ອນຈະອອກພັນສາ, ພະສົງຕ້ອງປະວາລະນາຕົວກ່ອນ. ສ່ວນຄຳວ່າປະວາລະນາແປວ່າ ການເປີດໂອກາດໃຫ້ພະສົງວ່າກ່າວຕັກເຕືອນກັນໄດ້, ເພາະວ່າເມື່ອອອກພັນສາແລ້ວ ຕ່າງຄົນຕ່າງໄປ, ບາງເທື່ອອາດຈະມີຜູ້ເຮັດຜິດລະບຽບວິໄນ, ພະສົງຜູ້ມີເຈດຕະນາດີກໍຈະສາມາດຕັກເຕືອນຊຶ່ງກັນແລະກັນໄດ້. ຂອບເຂດການປະວາລະນາ ກຳນົດແຕ່ແຮມ 1 ຄ່ຳ ເດືອນ 11 ຮອດມື້ຂຶ້ນ 15 ຄ່ຳ ເດືອນ 12 ລາວ. ສຳລັບການເຮັດບຸນແມ່ນເລີ່ມແຕ່ພະສົງສາມະເນນຈະຕື່ນແຕ່ເຊົ້າ, ຕີກອງເດິກ, ຕີຄ້ອງ, ຕີລະຄັງ, ໄຫວ້ພະ, ສູດມົນພ້ອມກັນ, ແລ້ວກ່າວຄຳປະວາລະນາອອກພັນສາ ໃນມື້ຂຶ້ນ 15 ຄ່ຳ ເດືອນ 11. ສ່ວນຝ່າຍຄະລືຫັດ ຫຼື ຊາວບ້ານ, ສັດທາຊາວບ້ານກໍກຽມຕົວມາເຮັດບຸນກຸສົນ, ກຽມອາຫານຫວານ, ຄາວ ແລະ ຮ່ວມຕັກບາດຢາດນ້ຳ, ຮັກສາສິນ, ຟັງທຳມະເທດສະໜາຮ່ວມກັນທີ່ວັດ, ໄຕ້ປະທີບ, ໄຫຼເຮືອໄຟທາງນ້ຳ, ທາງບົກ, ບູຊາຂັນໄດແກ້ວ, ຈູດບັ້ງໄຟດອກ. ຫຼັງຈາກມີການເຂົ້າພັນສາ ກໍຕ້ອງມີການອອກພັນສາ. ຄຳວ່າການເຂົ້າພັນສາ ກໍມີໄລຍະການເຂົ້າພັນສາ 3 ເດືອນ ຕາມພຸດທະບັນຍັດຂອງພະພຸດທະເຈົ້າ ເພິ່ນໄດ້ບັນຍັດໄວ້ໃຫ້ພະພິກຂຸສົງ. ຄຳວ່າວັດສານັ້ນເປັນພາສາບາລີ, ຄັນແປພາສາລາວວ່າລະດູຝົນ. ຄຳວ່າລະດູຝົນ ຖືວ່າການສັນຈອນໄປມາກໍຄ່ອນຂ້າງມີອຸປະສັກຫຍຸ້ງຍາກຫຼາຍເນາະ, ກໍເປັນຊ່ວງທີ່ພໍ່ແມ່ປະຊາຊົນເປັນການທຳການຜະລິດເນາະ, ເ ຮັດໄຮ່ເຮັດສວນເຮັດນາ ກັບພະສົງອົງຄະເຈົ້າກໍມີການເດີນທາງສັນຈອນໄປ ໄປຢຽບເຂົ້າໄຮ່ນາຕາກ້າຕ່າງໆ ກໍມີການຟ້ອງຮ້ອງໄປຮອດພະພຸດທະເຈົ້າ. ດັ່ງພະພຸດທະເຈົ້າຂອງພວກເຮົາ ເພິ່ນກໍໄດ້ບັນຍັດໄວ້ວ່າ ຊ່ວງລະດູຝົນ 3 ເດືອນນີ້ ໃຫ້ພະສົງເຮົາໄດ້ຈຳພັນສາ ຢູ່ສະຖານທີ່ໃດກໍຢູ່ສະຖານທີ່ນັ້ນ ຢູ່ວັດເນາະ ຢູ່ວັດໃດກໍຢູ່ວັດນັ້ນ ບໍ່ໃຫ້ໄປຄ້າງຄືນບ່ອນອື່ນ ຍົກເວັ້ນກໍລະນີມີເຫດຈຳເປັນ ມີເຫດການທີ່ບໍ່ຄາດຄິດ ສາມສີ່ປະການເນາະ ທີ່ເພິ່ນໄດ້ອະນຸຍາດ ແລ້ວກໍມີຂໍ້ບັນຍັດ ແລ້ວກໍມີຂໍ້ອະນຸຍາດ. ເພາະສະນັ້ນ ໃນມື້ນີ້ທາງວັດສົບສີວິໄລຂອງພວກເຮົາ ພະສົງອົງເນນທັງໝົດ ກໍໄດ້ເປັນມື້ອອກພັນສາ. ອອກພັນສາປີນີ້ ກໍຖືວ່າເປັນປີພິເສດຢ່າງໜຶ່ງ ພິເສດຢ່າງໜຶ່ງທີ່ທາງວັດກໍມີຫຼາຍໆກິດຈະກຳ ກິດຈະກຳທີ່ຈະໄດ້ເຮັດຕໍ່ໆໄປ. ເພາະສະນັ້ນ ໃນການເຂົ້າພັນສານີ້ ກໍຢາກ ພາຍຫຼັງທີ່ອອກພັນສານີ້ ກໍຢາກຂໍຊວນເຊີນອອກຕົນຍາດໂຍມຊາວພຸດທົ່ວນະຄອນຫຼວງວຽງຈັນ ເວົ້າລວມສະເພາະເຂດສວນໝອນຂອງພວກເຮົານີ້ເນາະ ມາຮ່ວມໃນບຸນມະຫາກະຖິນສາມັກຄີ ພ້ອມດ້ວຍການຈັດຕັ້ງຂອງຊາວບ້ານວັດສົບ ກໍມີນາຍບ້ານ ແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນ ກໍໄດ້ວ່າມາປະວາລະນາ ມາປັກກະຖິນນຳພະອາຈານ ເອີ້ນວ່າກະຖິນສາມັກຄີ ໃນວັນທີ 17 18 17 ເປັນມື້ຫ້າງຫາກະກຽມ ຕອນແລງເວລາ 5 ໂມງ ສູດປະລິດຕະມົງຄຸນ. ວັນທີ 18 ເປັນມື້ທອດຖວາຍບຸນມະຫາກະຖິນ. ເພາະສະນັ້ນແລ້ວກໍຂໍຮຽນເຊີນຈະເລີນພອນ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ມາຮ່ວມບຸນຮ່ວມກຸສົນ. ນອກຈາກການທຳບຸນ, ຕັກບາດ, ຟັງທຳມະເທດສະໜາໃນຕອນເຊົ້າແລ້ວ, ທາງຄະນະວັດສົບສີວິໄລຍາລາມ, ອຳນາດການປົກຄອງບ້ານວັດສົບ ຍັງໄດ້ມີການກະກຽມຕົບແຕ່ງສະຖານທີ່ຢູ່ແຄມນ້ຳຂອງໃຫ້ມີຄວາມສວຍງາມ ເພື່ອຈັດກິດຈະກຳໄຫຼເຮືອໄຟ ຫຼື ລອຍກະທົງເຈັດບ້ານ ກຸ່ມສວນມອນ ເພື່ອໃຫ້ພໍ່ແມ່ປະຊາຊົນຢູ່ໃນເຂດໃກ້ຄຽງ ແລະ ເຂດຕ່າງໆ ໄດ້ມາຮ່ວມຕາມຮີດຄອງປະເພນີ ກໍຄືລອຍກະທົງ. ໂດຍໃນແຕ່ລະປີຢູ່ສະຖານທີ່ແຫ່ງນີ້ ແມ່ນເຕັມໄປດ້ວຍບັນຍາກາດທີ່ຄຶກຄື້ນ ແລະ ມີປະຊາຊົນເດີນທາງມາເປັນຈຳນວນຫຼາຍ. ທ່ານນາງ ຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກພາກພູມໃຈທີ່ສຸດຕໍ່ອາຊີບຄູຂອງຕົນ ໃນຕະຫຼອດໄລຍະ 48 ປີຜ່ານມາ. ໃນນັ້ນໄດ້ຮັບຕຳແໜ່ງເປັນຜູ້ອຳນວຍການໂຮງຮຽນແມ່ນ 28 ປີ, ເຊິ່ງຄູຄູນວິໄລ ສຸດທີ່ພູມໃຈທີ່ໄດ້ທຸ່ມເທທັງຊີວິດ ເພື່ອອຸທິດໃຫ້ແກ່ການເປັນແມ່ພິມຂອງຊາດ ແລະ ໄດ້ເຫັນນັກຮຽນປະສົບຜົນສຳເລັດໃນໜ້າທີ່ວຽກງານ. ຄູຄູນວິໄລ ເຄນກິດຕິສັກ ມີຜົນງານທີ່ດີເດັ່ນຫຼາຍດ້ານ, ເຮັດໃຫ້ໄດ້ຮັບນາມມະຍົດເປັນຄູດີເດັ່ນລະດັບຊາດ ແລະ ລະດັບອາຊຽນ, ພ້ອມນີ້ຍັງໄດ້ຮັບນາມມະຍົດເປັນຄູປະຊາຊົນອີກດ້ວຍ. ຜ່ານມາຂ້າພະເຈົ້າເຄີຍມີຜົນງານ ແລະ ມີຜົນສຳເລັດຫຼາຍດ້ານເນາະ, ເຊັ່ນວ່າເນາະ ໜຶ່ງ ການສ້າງໂຮງຮຽນໃຫ້ກາຍເປັນໂຮງຮຽນຕົວແບບ ແລະ ກໍເປັນບ່ອນຖອດຖອນໃຫ້ແກ່ໂຮງຮຽນແຫ່ງອື່ນໃນທົ່ວປະເທດ. ອັນທີສອງ ກໍຄືສ້າງໂຮງຮຽນຂອງຕົນເອງໃຫ້ເປັນໂຮງຮຽນນິເວດສີຂຽວລະດັບອາຊຽນ. ສາມ ສ້າງນັກຮຽນເກັ່ງຂັ້ນ ປ.5 ໃຫ້ເປັນນັກຮຽນເກັ່ງທີ່ສອບເສັງໄດ້ຊະນະເລີດລະດັບຊາດ. ສຳລັບຕົວຂອງຂ້າພະເຈົ້າເອງກໍໄດ້ຖືກຄັດເລືອກເປັນຄູດີເດັ່ນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນກະຊວງ ແລະ ລະດັບຊາດ. ແລ້ວຕົນເອງກໍໄດ້ຕຳແໜ່ງວິຊາການ ຄືຄູຊຳນານການ. ນອກນັ້ນຍັງໄດ້ລາງວັນຄູດີເດັ່ນລະດັບອາຊຽນ ຄືໂຄງການລາງວັນຂອງສົມເດັດເຈົ້າຟ້າມະຫາຈັກຣີແຫ່ງລາຊະອານາຈັກໄທ. ລ່າສຸດໃນສົກຮຽນປີນີ້ ຂ້າພະເຈົ້າກໍໄດ້ຮັບນາມມະຍົດຄູປະຊາຊົນ. ການໄດ້ຮັບຜົນສຳເລັດໃນວຽກງານຕ່າງໆ ກໍຍ້ອນວ່າ ໜຶ່ງ ອັນທີໜຶ່ງກໍຕ້ອງເລື່ອງເພື່ອນຮ່ວມງານກ່ອນເນາະ, ສອງມາເລື່ອງຕົນເອງເນາະ ມີຄວາມກະຕືລືລົ້ນ ມີຄວາມດຸໝັ່ນໃນການຄົ້ນຄວ້າສິດສອນນັກຮຽນເນາະ, ຫາທຸກວິທີທາງທີ່ວ່າມາສິດສອນນັກຮຽນ ໃຫ້ນັກຮຽນເຂົ້າໃຈ, ນັກຮຽນຂອງເຮົາເປັນນັກຮຽນເກັ່ງ ແລະ ອີກຢ່າງໜຶ່ງ ໂຮງຮຽນຂອງພວກເຮົາເອງກໍເປັນໂຮງຮຽນທີ່ວ່າດີເດັ່ນຮອບດ້ານເນາະ ແລະ ນອກຈາກຕົວເອງເກັ່ງແລ້ວ ຍັງໄດ້ສົ່ງຕໍ່ຄວາມຮູ້ໃຫ້ແກ່ຄູພາຍໃນໂຮງຮຽນອີກເນາະ. ຖືວ່າຄູໂຮງຮຽນຂອງພວກເຮົານີ້ມີເຈັດທ່ານ, ແຕ່ວ່າໄດ້ຮັບຕຳແໜ່ງວິຊາການແລ້ວຫ້າທ່ານ, ຖືວ່າເປັນ ບ່ອນທີ່ວ່າສູງສຸດຂອງປະເທດເນາະ ທີ່ວ່າມີຄູເຈັດຄົນ ແລະ ໄດ້ຮັບຕຳແໜ່ງວິຊາການຫຼາຍທີ່ສຸດເນາະ. ໂອ້ ອັນເລື່ອງຄວາມພາກພູມໃຈໃນຊີວິດຄູນີ້ແມ່ນທີ່ສຸດແຫຼະເນາະ ເພາະວ່າໃຈມັກໃນຄວາມເປັນຄູ ແລ້ວກະຮັກເດັກນ້ອຍ ມີຄວາມດີໃຈທີ່ວ່າເວລາເຫັນເດັກນ້ອຍທີ່ວ່າເຂົາເຈົ້າມີຜົນສຳເລັດ ແລະ ກໍມີຫຼາຍໆຄົນດຽວນີ້ທີ່ວ່າເຄີຍເປັນນັກຮຽນຜ່ານມາຫັ້ນນະ ເຂົາເຈົ້າປະສົບຜົນສຳເລັດໃນຊີວິດ ລາງຄົນກໍເປັນເຈົ້າຂອງໂຮງຮຽນ ເປັນນັກທຸລະກິດ ຫຼື ອື່ນໆອີກຫຼາຍຢ່າງ. ແຕ່ມີບາງຄົນທີ່ວ່າເປັນທະຫານ ຕຳຫຼວດ ເຂົາກໍຍັງສາມາດເອົາລູກເຂົາເຈົ້າກັບຄືນມາໃຫ້ແມ່ສອນອີກ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີນີ້ເນາະ ຂ້າພະເຈົ້າຂໍອວຍພອນໃຫ້ນາຍຄູທຸກໆທ່ານ ພ້ອມທັງຜູ້ທີ່ເຮັດວຽກງານການສຶກສາໃນທົ່ວປະເທດເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ມີພະລານາໄມສົມບູນ ມີຄວາມຜາສຸກ ປາດຖະໜາສິ່ງໃດຂໍໃຫ້ໄດ້ ແລະ ຕັ້ງໃຈເຮັດວຽກງານຂອງພວກເຮົາເພື່ອລູກຫຼານໃນອະນາຄົດ ແລະ ຂໍໃຫ້ທຸກທ່ານຈົ່ງມີຜົນສຳເລັດໃນວຽກງານທີ່ຕົນປະຕິບັດຢູ່. ຄູຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເປັນຄູຕົວແບບທີ່ດີເດັ່ນອີກທ່ານໜຶ່ງຂອງນະຄອນຫຼວງວຽງຈັນ ແລະ ຂອງຊາດ, ເຊິ່ງປຽບເໝືອນແມ່ພິມຜູ້ປະເສີດທີ່ສິດສອນລູກຫຼານນັກຮຽນດ້ວຍຄວາມຮັກ ເພື່ອສ້າງໃຫ້ລູກສິດເປັນຄົນດີ, ມີຄວາມຮູ້ຄວາມສາມາດ, ເຊິ່ງຄວາມພາກພູມໃຈອັນສູງສົ່ງນີ້ ຈະຝັງເລິກຢູ່ໃນຊີວິດຈິດໃຈຂອງຄູຄູນວິໄລຕະຫຼອດໄປ. ຈະຫາໃສມາທຽມຄູ່ ເໝືອນຄູ່ນີ້ຍາກເຕັມທົນ. ນາຍຄູຄຳ ເຊິ່ງເປັນຕົ້ນກຳເນີດທີ່ພາໃຫ້ມີວັນທີ 7 ຕຸລາ ວັນຄູແຫ່ງຊາດ ແລະ ປີນີ້ກໍແມ່ນຄົບຮອບ 31 ປີ ການສະເຫຼີມສະຫຼອງວັນຄູ ເພື່ອປຸກຈິດສຳນຶກໃຫ້ແກ່ທຸກພາກສ່ວນ, ໂດຍສະເພາະແມ່ນນັກຮຽນ ໄດ້ສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານ. ຫຼາຍໂຮງຮຽນກໍໄດ້ຈັດພິທີສະເຫຼີມສະຫຼອງວັນຄູ, ໃນນັ້ນກໍໄດ້ມີການຈັດກິດຈະກຳຫຼາຍຢ່າງ, ພ້ອມທັງໄດ້ຍົກໃຫ້ຮູ້ເຖິງຄວາມໝາຍຄວາມສຳຄັນຂອງຄູ ແລະ ກໍປະຫວັດຄວາມເປັນມາຂອງນາຍຄູຄຳ ທີ່ໄດ້ບົ່ງບອກໃຫ້ຮູ້ຢ່າງຊັດເຈນໃນການກຳເນີດມີວັນດັ່ງກ່າວ. ນາຍຄູຄຳເປັນຄົນລາວທຳອິດທີ່ໄດ້ສຳເລັດການອົບຮົມຄູ ແລະ ໄດ້ເລີ່ມເປັນຄູສອນໃນວັນທີ 7 ຕຸລາ. ໃນເວລານັ້ນ, ສະພາບການຂອງປະເທດລາວພວມຕົກຢູ່ໃນຄວາມວຸ່ນວາຍສັບສົນ, ຕົກຢູ່ໃຕ້ແອກການຄອບຄອງຂອງຝຣັ່ງ. ນາຍຄູຄຳທັງເປັນຄູສອນ, ທັງສຶກສາອົບຮົມຄົນລາວໃຫ້ມີນ້ຳໃຈຮັກຊາດ, ທັງເຮັດການຕໍ່ສູ້ໄປພ້ອມ ເພື່ອກອບກູ້ເອົາເອກະລາດມາສູ່ປະຊາຊົນລາວ. ແຕ່ສຸດທ້າຍ, ນາຍຄູຄຳກໍຖືກຈັກກະພັດຝຣັ່ງຈັບໄດ້ ແລະ ທ່ານໄດ້ເສຍຊີວິດໃນປີ 1949. ຈາກນັ້ນມາ, ການສຶກສາຈຶ່ງມີລັກສະນະຊາດ ຄ່ອຍໆປາກົດຕົວເປັນຮູບຮ່າງຂຶ້ນ. ຊື່ສຽງຂອງຄູຈຶ່ງໄດ້ຕິດພັນກັບຂະບວນວິວັດແຫ່ງການພັດທະນາປະເທດຊາດມາແຕ່ລະສະໄໝ. ດັ່ງນັ້ນ, ເພື່ອລະນຶກເຖິງຄຸນງາມຄວາມດີຂອງຄູ ຈຶ່ງໄດ້ກຳນົດເອົາວັນເຂົ້າລາຊະການຂອງນາຍຄູຄຳ ຄືວັນທີ 7 ຕຸລາ 1994 ເປັນວັນຄູແຫ່ງຊາດລາວ. ໃນໂອກາດສະເຫຼີມສະຫຼອງວັນຄູນີ້, ທາງທີມຂ່າວໂທລະພາບນະຄອນຫຼວງຈັນ ກໍໄດ້ມີໂອກາດສຳພາດທ່ານອາຈານແສງເພັດ ບຸດສະບາປະເສີດ, ຮອງອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງເປັນຄູອາຈານທີ່ມີບົດບາດສຳຄັນຕໍ່ວຽກງານການສຶກສາ. ໂດຍຕະຫຼອດ 36 ປີ ໃນການຮັບໜ້າທີ່ເປັນຄູ, ເພິ່ນໄດ້ອຸທິດເຫື່ອແຮງໃນການພັດທະນາວຽກງານການສຶກສາ ແລະ ສ້າງນັກຮຽນເກັ່ງໃນຫຼາຍຮຸ່ນ. ທ່ານໄດ້ກ່າວໃຫ້ຮູ້ເຖິງຄວາມສຳຄັນຂອງຄູ ແລະ ຄວາມພາກພູມໃຈໃນອາຊີບຄູ ຕະຫຼອດຮອດການພັດທະນາວຽກງານການສຶກສາວ່າ: ໃນນາມຂ້າພະເຈົ້າທີ່ເປັນຄູມາໄດ້ 36 ປີພໍດີ ຖືວ່າກໍມີຄວາມພາກພູມໃຈຢ່າງຍິ່ງທີ່ໄດ້ປະກອບສ່ວນໃນພາລະກິດການສຶກສາທີ່ເປັນແມ່ພິມຂອງຊາດ ນັບແຕ່ໄລຍະມາເປັນຄູ ຖືວ່າປີ 1989 ກໍຖືວ່າໄດ້ສ້າງນັກຮຽນຫຼາຍລຸ້ນ ນັກຮຽນນັກສຶກສາທີ່ມີຄວາມຮູ້ຄວາມສາມາດອອກຮັບໃຊ້ປະເທດຊາດ. ໃນພາລະກິດດັ່ງກ່າວນີ້ ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ການນຳພາກລັດທີ່ໄດ້ອຸທິດຊີວິດການສຶກສາທີ່ຂ້າພະເຈົ້າໄດ້ເປັນຄູສອນ ທີ່ໄດ້ປະກອບສ່ວນໃນພາລະກິດການສ້າງສາ ແລະ ພັດທະນາປະເທດຊາດ. ໃນປັດຈຸບັນນີ້ຖືວ່າປະເທດຊາດຂອງເຮົາກໍພວມກ້າວເຂົ້າສູ່ການພັດທະນາໃຫ້ມີຄວາມຈະເລີນກ້າວໜ້າ. 2025. ສຳລັບຄູເຮົາທີ່ເປັນຄູສອນກໍໄດ້ທຸ່ມໃຈເຂົ້າໃນພາລະກິດການສິດສອນນີ້ຢ່າງເຕັມທີ່. ສຳລັບຄູແມ່ນຜູ້ປະເສີດ, ຄູທີ່ເປັນແມ່ພິມຂອງຊາດ, ຄູເປັນຜູ້ໃຫ້ຄວາມຮູ້ແກ່ນັກຮຽນນັກສຶກສາເຮົາ ຈາກລຸ້ນຕໍ່ລຸ້ນສືບທອດກັນມາຈົນມາຮອດມື້ນີ້ ຖືວ່າ 31 ປີພໍດີ. ຄູເຮົາໄດ້ອຸທິດຊີວິດນີ້ແມ່ນບໍ່ແມ່ນເລື່ອງງ່າຍເນາະ, ຖືວ່າຫຍຸ້ງຍາກສັບສົນ, ໄດ້ສ້າງນັກຮຽນເກັ່ງ, ໄດ້ສິດສອນລູກຫຼານໃຫ້ເປັນຊັບພະຍາກອນມະນຸດທີ່ມີຄຸນນະພາບທີ່ສຸດຢູ່ໃນສັງຄົມຂອງເຮົາ. ກະໃນນາມທີ່ເປັນຄູສອນຢູ່ເມືອງວຽງຈັນ, ຂ້າພະເຈົ້າກະເຄີຍໄດ້ສ້າງນັກຮຽນຫຼາຍລຸ້ນທີ່ເປັນນັກຮຽນເກັ່ງ, ການສອບເສັງຈົບຊັ້ນແຕ່ລະປີ ມສ ວຽງຈັນຂອງເຮົາກໍໄດ້ປະກາດແດງ, ໄດ້ເກັ່ງຮອບດ້ານ, ໄດ້ໄປຍ້ອງຍໍຂັ້ນທົ່ວປະເທດ, ຂັ້ນນະຄອນຫຼວງ ກໍໄດ້ຫຼາຍທີ່ສຸດສຳລັບໂຮງຮຽນວຽງຈັນ. ໃນນາມທີ່ເປັນຄູສອນນີ້ ກໍຖືວ່າຂ້າພະເຈົ້າມີຄວາມພາກພູມໃຈທີ່ໄດ້ອຸທິດຊີວິດ ແລະ ຢາດເຫື່ອແກ່ພາລະກິດການສິດສອນມາໂດຍຕະຫຼອດເນາະ, ຈົນມາຮອດປັດຈຸບັນນີ້ ຖືວ່າຂ້າພະເຈົ້າແມ່ນເຮັດການມາໄດ້ 36 ປີພໍດີເນາະ, ກໍໄດ້ດີໃຈທີ່ວ່າການນຳພາກລັດເຮົາໄດ້ຊຸກຍູ້ສົ່ງເສີມການສຶກສາຂອງພວກເຮົາໃຫ້ມີຄວາມຈະເລີນກ້າວໜ້າບໍ່ຢຸດຢັ້ງເນາະ, ເພາະວ່າສະພາບຊຸມື້ຖືວ່ານັກຮຽນເຮົາແມ່ນມີຄວາມເກັ່ງຫຼາຍທາງດ້ານເຕັກໂນໂລຊີ, ທາງດ້ານຂໍ້ມູນຂ່າວສານ ICT ເຂົ້າມານຳໃຊ້ໃນການສິດສອນ, ໂດຍສະເພາະໃນໂຄງການຫຼັກສູດແບບໃໝ່ຂອງການສຶກສາເຮົານີ້ ຖືວ່ານັກຮຽນເຮົາເກັ່ງຫຼາຍໃນການຮຽນຮູ້, ບໍ່ວ່າແຕ່ຮຽນຮູ້ທາງດ້ານອອນລາຍ ຫຼືວ່າ ICT ກໍແມ່ນໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝກ້າວໜ້າ ໃຫ້ທຽບທັນກັບຕ່າງປະເທດເນາະ. ຖືວ່າຢູ່ໃນ ສປປ ລາວ ເຮົາກໍເປັນ ຖືວ່າເປັນໜຶ່ງໃນປະເທດທີ່ມີການພັດທະນາຢ່າງບໍ່ຢຸດຢັ້ງສຳລັບວຽກງານການສຶກສາເນາະ. ເວົ້າລວມແລ້ວ, ຄູປຽບເໝືອນແສງສະຫວ່າງຂອງນັກຮຽນ, ຄູເປັນແສງທຽນນຳທາງໃຫ້ໄດ້ເຂົ້າເຖິງການຮຽນຮູ້, ສ້າງໃຫ້ນັກຮຽນມີຄວາມຮູ້ຄວາມສາມາດ, ມີຄວາມກ້າສະແດງອອກ, ມີແນວຄິດເປັນຂອງຕົນເອງ, ເປັນຜູ້ຝຶກຝົນຫຼໍ່ຫຼອມນັກຮຽນໃຫ້ມີທັກສະ, ມີແນວຄິດກວ້າງໄກ, ເປັນໜໍ່ແໜງໃນການພັດທະນາສ້າງສາປະເທດຊາດໃຫ້ກ້າວຂຶ້ນສູ່ຍຸກໃໝ່. ເນື່ອງໃນໂອກາດວັນຄູແຫ່ງຊາດ 7 ຕຸລາ 2025 ຄົບຮອບ 31 ປີ, ນາງ ໄຂ່ມຸກດາ ຈັນທະລືໄຊ ແລະ ທ້າວ ສິດທິໄຊ ແສງຈັນທອງ ນັກຮຽນເກັ່ງຫ້ອງ 7/3 ຂອງໂຮງຮຽນມັດທະຍົມສຶກສາສົມບູນວຽງຈັນ ກໍໄດ້ໃຫ້ສຳພາດ ສະແດງຄວາມຮູ້ສຶກຕໍ່ວັນຄູ ແລະ ອວຍພອນຄູວ່າ. ສະບາຍດີ, ຫຼານເອງມີຊື່ວ່ານາງ ໄຂ່ມຸກດາ ຈັນທະລືໄຊ ມາຈາກຫ້ອງ 7/3 ເຊິ່ງວ່າເປັນນັກຮຽນເກັ່ງມາຈາກຕ່າງແຂວງ. ກ່ອນອື່ນໝົດ ຫຼານກໍຂໍເວົ້າວ່າຄູເນາະ, ຄູມີຄວາມໝາຍຄວາມສຳຄັນຕໍ່ຫຼານຫຼາຍ. ຄູເປັນຜູ້ທີ່ໃຫ້ຄວາມຮູ້ ໃຫ້ຄວາມສາມາດ ຝຶກຝົນຫຼໍ່ຫຼອມໃຫ້ລູກຫຼານມີຄວາມຮູ້, ເຊິ່ງວ່າຫຼານເອງ ຫຼານກໍໄດ້ຮັບຄວາມຮູ້ມາຈາກອາຈານຫຼາຍໆຢ່າງ ຕັ້ງແຕ່ຫຼານຮຽນຕັ້ງແຕ່ອະນຸບານຈົນຮອດ ມ.7 ປີນີ້ກໍແມ່ນປີສຸດທ້າຍແລ້ວເນາະ. ຫຼານຮູ້ສຶກວ່າຄູມີຄວາມໝາຍຄວາມສຳຄັນຫຼາຍ, ເພິ່ນໄດ້ຖ່າຍທອດຄວາມຮູ້ໃຫ້ຫຼານ, ເຮັດໃຫ້ຫຼານໄດ້ມີຄວາມຮູ້ຄວາມສາມາດ, ສາມາດພັດທະນາຕົນເອງໄດ້ ແລ້ວກະມີຄວາມສາມາດ, ມີການກ້າສະແດງອອກຫຼາຍຂຶ້ນ. ເນື່ອງໃນໂອກາດວັນຄູນີ້ ຫຼານເອງກໍຂໍອວຍພອນໃຫ້ອາຈານ ໃຫ້ຄູທຸກທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງ, ປາສະຈາກໂລກໄພໄຂ້ເຈັບ, ມີອາຍຸໝັ້ນຂວັນຍືນ, ມີຄວາມສຸກໃນຊີວິດ, ໃຫ້ມີແຕ່ສິ່ງດີໆເຂົ້າມາ, ສິ່ງໃດບໍ່ດີກໍຂໍໃຫ້ຫາຍໄປຈາກຊີວິດຄູໝົດທຸກຜູ້ທຸກຄົນ. ແລ້ວອະນາຄົດຫຼານເອງກໍຈະໄປເປັນຄູ ເພື່ອທີ່ວ່າຈະສົ່ງຄວາມຮູ້ ແລ້ວກະສົ່ງໃຫ້ນ້ອງໆໄດ້ຮູ້ວ່າຄູມີຄວາມສຳຄັນຫຼາຍ. ຂໍຂອບໃຈ. ໂດຍ ສະບາຍດີ, ນ້ອງຊື່ທ້າວ ສິດທິໄຊ ແສງຈັນທອງ ຈາກຫ້ອງ 7/3. ນີ້ນ້ອງກໍຊິເວົ້າເຖິງຄວາມໝາຍຂອງຄູ. ຄູໃນຄວາມໝາຍຂອງນ້ອງແມ່ນ ບໍ່ແມ່ນແຕ່ຜູ້ທີ່ສິດສອນໃຫ້ເຮົາໄດ້ຮັບແຕ່ຄວາມຮູ້, ແຕ່ຍັງເປັນຜູ້ທີ່ຊີ້ນຳເຮົາ ແລະ ຈຸດແສງສະຫວ່າງໃນໂຕເຮົາ, ເປັນດັ່ງຜູ້ທີ່ປູກຝັງໃຫ້ເຮົາມີລະບຽບວິໄນໃນອະນາຄົດ. ເນື່ອງໃນໂອກາດວັນຄູນີ້ ຫຼານຂໍອວຍພອນໃຫ້ຄູ ແລະ ອາຈານທຸກຄົນຈົ່ງມີແຕ່ຄວາມສຸກ, ສຸຂະພາບແຂງແຮງ, ໂຊກດີ ແລະ ກະປາດຖະໜາຫຍັງຂໍໃຫ້ໄດ້ສິ່ງນັ້ນ. ທ່ານອາຈານ ແສງເພັດ ບຸດສະບາປະເສີດ ຮອງອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຍັງໄດ້ຮຽກຮ້ອງໃຫ້ບັນດາຄູອາຈານ ສືບຕໍ່ເອົາໃຈໃສ່ໃນການສິດສອນ ໃຫ້ຄວາມຮູ້ແກ່ນັກຮຽນ, ສຶກສາອົບຮົມການເມືອງແນວຄິດ ເປັນບັນຫາຫຼັກ ແລະ ສືບຕໍ່ເສີມຂະຫຍາຍຄວາມສາມັກຄີຢ່າງກວ້າງຂວາງ. ດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ອະນຸສັກ ແພງພິມມະວົງ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ແລະ ທ່ານ ເຟິງ ມິນ ຫົວໜ້າຊ່ຽວຊານປະຈຳໂຄງການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ຊາວກະສິກອນເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ໄດ້ຮັບການສະໜັບສະໜູນໂດຍໂຄງການສາທິດຮ່ວມມືດ້ານເຕັກນິກ ແລະ ຫຼຸດຜ່ອນຄວາມທຸກຍາກລະຫວ່າງເຂດປົກຄອງຂອງຕົນເອງ ຊົນເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ. ການຝຶກອົບຮົມຄັ້ງນີ້ແມ່ນຊາວກະສິກອນຈາກບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ຈຳນວນ 50 ຄອບຄົວ ໄດ້ຮຽນຮູ້ຄວາມຮູ້ພື້ນຖານກ່ຽວກັບພະຍາດ ແລະ ແມງໄມ້ສັດຕູພືດ, ການສຳຫຼວດການຕິດຕາມສັດຕູພືດໃນສວນ, ແມງໄມ້ສັດຕູພືດ ແລະ ພະຍາດທີ່ສຳຄັນຂອງພືດຜັກ, ພ້ອມທັງວິທີການປ້ອງກັນ ແລະ ຈຳກັດ, ການປ້ອງກັນພືດແບບປະສົມປະສານ, ການຜະລິດ ແລະ ການນຳໃຊ້ເຊື້ອຊີວະວິທະຍາ ເຊັ່ນ ເຊື້ອເມຕາໄລຊຽມ, ບູເວີເລຍ, ບີທີ, ໄທໂກກຣາມາ ແລະ ຜົນຮ້າຍຂອງການນຳໃຊ້ຢາເຄມີ, ຢາປາບສັດຕູພືດ. ນອກນີ້ຍັງໄດ້ນຳພາຊາວສວນລົງຈັດຕັ້ງປະຕິບັດຕົວຈິງ ເຊັ່ນ ລົງຕິດຕາມສະພາບສັດຕູພືດໃນເຮືອນຮົ່ມ, ການເຮັດກັບດັກກາກນ້ຳຕານ ເພື່ອລໍ້ເອົາໂຕແກ່ຂອງບົ້ງຝູງ, ການເຮັດນ້ຳໝັກສະໝຸນໄພຈາກຂົມກະເດົາ, ຂ່າ, ຫົວສີໄຄ ເພື່ອຂັບໄລ່ ແລະ ກຳຈັດສັດຕູພືດ, ການຂະຫຍາຍເຊື້ອຊີວະວິທະຍາ ໄທໂຄເດີມາ ເພື່ອປ້ອງກັນ ແລະ ຄວບຄຸມພະຍາດທີ່ມັກເກີດຂຶ້ນກັບພືດຜັກ, ພ້ອມທັງຫຼຸດຕົ້ນທຶນໃນການຜະລິດ, ຫຼຸດສານເຄມີທີ່ເປັນອັນຕະລາຍຕໍ່ຜູ້ຜະລິດ ແລະ ຜູ້ບໍລິໂພກ ເພື່ອຕອບສະໜອງການຜະລິດຂອງຊາວກະສິກອນ ໃນການຜະລິດກະສິກຳສະອາດ, ສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ ໃຫ້ພຽງພໍກັບຄວາມຮຽກຮ້ອງຕ້ອງການຂອງສັງຄົມຢ່າງກວ້າງຂວາງ. ໃນໂອກາດພິທີປະກາດປັບປຸງກົງຈັກການຈັດຕັ້ງ ແລະ ສັບຊ້ອນພະນັກງານລັດຖະກອນ ບັນດາຫ້ອງການທີ່ຖືກໂຮມເຂົ້າກັນຂອງເມືອງສີໂຄດຕະບອງ, ທ່ານ ວິໄຊ ໄຊທານີ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳ 6 ເດືອນຕົ້ນປີ 2025 ຂອງວຽກງານຖະແຫຼງຂ່າວ, ເຊິ່ງໄດ້ຍົກໃຫ້ເຫັນໜ້າທີ່ໃນການເຄື່ອນໄຫວວຽກງານຖະແຫຼງຂ່າວ ເຊັ່ນ ໄດ້ຄົ້ນຄວ້າ, ຈັດຕັ້ງປະຕິບັດຂໍ້ກຳນົດ, ກົດໝາຍ, ບົດແນະນຳ ແລະ ແຈ້ງການດ້ານສື່ມວນຊົນ, ເກັບກຳຂ່າວ, ຂຽນຂ່າວ, ສົ່ງຂ່າວ ກ່ຽວກັບການເຄື່ອນໄຫວດ້ານການເມືອງ, ການພັດທະນາເສດຖະກິດສັງຄົມຢູ່ພາຍໃນເມືອງ, ຕິດຕາມຊຸກຍູ້ແຕ່ລະບ້ານໃນການໂຄສະນາ, ແຈ້ງການທາງໂທລະໂຄ່ງ, ຕິດຕາມການຕິດຕັ້ງຫໍຂ່າວ, ກະດານຂ່າວ ແລະ ປະຕິບັດໜ້າທີ່ຕາມການມອບໝາຍຂອງຂັ້ນເທິງ. ສຳລັບຜົນງານໃນ 6 ເດືອນຕົ້ນປີ ໄດ້ຕິດຕາມຊຸກຍູ້ໂຄສະນາ, ການສະກັດກັ້ນ ແລະ ການແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ ເຊັ່ນ ການຄ້າຂາຍສິ່ງຜິດກົດໝາຍ, ບັນຫາການມົ້ວສຸມສິ່ງເສບຕິດ, ຂີ້ລັກງັດແງະ, ການຄ້າມະນຸດ, ອຸບັດຕິເຫດທາງທ້ອງຖະໜົນ ແລະ ຄວາມບໍ່ເປັນລະບຽບຮຽບຮ້ອຍຕໍ່ສັງຄົມ, ປະສານງານກັບໜ່ວຍງານໂທລະພາບແຫ່ງຊາດ, ໂທລະພາບນະຄອນຫຼວງວຽງຈັນ, ໜັງສືພິມວຽງຈັນໃໝ່, ອອກຂ່າວການເຄື່ອນໄຫວວຽກງານຂອງການນຳ ແລະ ຫ້ອງການອ້ອມຂ້າງເມືອງໄດ້ 45 ຂ່າວ, ໄດ້ເກັບກຳຂໍ້ມູນ ແລະ ຮູບພາບການເຄື່ອນໄຫວຂອງການນຳເມືອງ ແລະ ຫ້ອງການອ້ອມຂ້າງໄດ້ທັງໝົດ 150 ພາບ. ພ້ອມກັນນັ້ນ, ຍັງໄດ້ສັງລວມຮູບພາບການເຄື່ອນໄຫວວຽກງານຕ່າງໆທີ່ພົ້ນເດັ່ນຂອງການນຳເມືອງ ໄປຕິດວາງສະແດງໃນກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ກອງປະຊຸມໃຫຍ່ຂອງອົງຄະນະພັກເມືອງສີໂຄດຕະບອງ. ພ້ອມນີ້ຍັງໄດ້ລົງເກັບກຳຂໍ້ມູນນຳໃຊ້ດ້ານໂທລະໂຄ່ງທົ່ວເມືອງສີໂຄດຕະບອງ ຕາມທິດຊີ້ນຳຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ທີ່ຕິດພັນກັບວຽກງານດ້ານຂ່າວສານ ສາມາດສັງລວມໄດ້ຄື ເຄື່ອງຂະຫຍາຍສຽງໂທລະໂຄ່ງ, ໜ່ວຍໂທລະໂຄ່ງມີ 196 ໜ່ວຍ, ຈຸດຕິດຕັ້ງໂທລະໂຄ່ງ 196 ຈຸດ, ຈານດາວທຽມ Ku band ມີ 20988 ໜ່ວຍ, ຈານດາວທຽມ C band ມີ 7703 ໜ່ວຍ, ເຄເບິນມີ 3242 ໜ່ວຍ ແລະ ດິຈິຕອນມີ 3695 ໜ່ວຍ. ໃນການລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຄັ້ງນີ້, ນຳໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍບັນດາທ່ານຮອງລັດຖະມົນຕີ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ທ່ານຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ການນຳເມືອງໄຊທານີ, ເມືອງນາຊາຍທອງ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ ໄດ້ລົງຕິດຕາມສະພາບນ້ຳຖ້ວມ ຢູ່ທີ່ເຂດປະຕູນ້ຳບ້ານທ່າສະຫວ່າງ ບໍລິເວນຂົວນ້ຳເຄັມ, ເຊິ່ງໄດ້ ຮັບການລາຍງານສະພາບນ້ຳຖ້ວມ ໂດຍການນຳເມືອງໄຊທານີໃຫ້ຮູ້ວ່າ ໃນວັນທີ 4 ຕຸລາ 2025 ລະດັບນ້ຳງື່ມຢູ່ລະດັບ 11.34 ແມັດ, ເຊິ່ງຖ້າທຽບໃສ່ລະດັບເຕືອນໄພແມ່ນ 12 ແມັດ ແລະ ລະດັບອັນຕະລາຍ 13 ແມັດ, ເຫັນວ່າລະດັບນ້ຳງື່ມແມ່ນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ນ້ຳໄຫຼຜ່ານເຂົ້າປະຕູນ້ຳ, ຫ້ວຍທຳມະຊາດ, ໄຫຼເຂົ້າຖ້ວມເຮືອນຊານ, ຮົ້ວສວນ ແລະ ພື້ນທີ່ທຳການຜະລິດຂອງປະຊາຊົນ ເປັນຕົ້ນ ກຸ່ມບ້ານເວີນຄຳ, ກຸ່ມທ່າງ່ອນ, ກຸ່ມດົງ ແລະ ກຸ່ມຫ້ວຍຈຽມ. ສຳລັບເຮືອນປະຊາຊົນທີ່ໄດ້ຮັບຜົນກະທົບນ້ຳຖ້ວມທັງໝົດມີ 12 ບ້ານ, 252 ຄອບຄົວ, ມີພື້ນທີ່ການຜະລິດຖືກຖ້ວມປະກອບມີ ເນື້ອທີ່ການຜະລິດເຂົ້າ 87.6 ເຮັກຕາ, ຈຳນວນ 49 ຄອບຄົວ, ສວນມັນຕົ້ນ 4.5 ເຮັກຕາ, 7 ຄອບຄົວ, ພືດຜັກ 1 ເຮັກຕາ, ໄມ້ໃຫ້ໝາກ 3.2 ເຮັກຕາ, 2 ຄອບຄົວ, ສວນໝາກພ້າວ 4 ເຮັກຕາ, 4 ຄອບຄົວ, ໜອງປາ 27 ໜອງ, ເນື້ອທີ່ 2.4 ເຮັກຕາ, 11 ຄອບຄົວ. ຕໍ່ມາ, ທາງຄະນະໄດ້ເດີນທາງໄປຕິດຕາມສະພາບນ້ຳທີ່ອ່າງເກັບນ້ຳນ້ຳຫຸ່ມ, ນ້ຳຊວງ, ເຂດເມືອງນາຊາຍທອງ, ເຊິ່ງໄດ້ຮັບຟັງການລາຍງານໂດຍການນຳເມືອງນາຊາຍທອງໃຫ້ຮູ້ວ່າ ໃນລະຫວ່າງວັນທີ 24 ກັນຍາ ຫາວັນທີ 3 ຕຸລາ 2025 ໄດ້ມີຝົນຕົກໜັກຢູ່ພື້ນທີ່ເມືອງນາຊາຍທອງ, ຈຶ່ງເຮັດໃຫ້ນ້ຳຫຸ່ມ, ນ້ຳຊວງ ສົມທົບກັບມວນນ້ຳ, ສາຍນ້ຳຕ່າງໆ ທີ່ໄຫຼມາຈາກພູພະນັງ, ອ່າງເກັບນ້ຳວັງຍິ່ງ, ບວກກັບມີການລະບາຍນ້ຳຈາກເຂື່ອນຕ່າງໆ ທີ່ປ່ອຍນ້ຳລົງມາ, ເຮັດໃຫ້ລະດັບນ້ຳງື່ມຂຶ້ນສູງ, ຍູ້ດັນມວນນ້ຳທີ່ໄຫຼລົງສູ່ນ້ຳງື່ມ, ເຮັດໃຫ້ນ້ຳໄຫຼຊ້າ, ຈຶ່ງເປັນສາເຫດເຮັດໃຫ້ມີສະພາບນ້ຳຖ້ວມທີ່ຢູ່ອາໄສຂອງປະຊາຊົນ ແລະ ເນື້ອທີ່ທຳການຜະລິດ, ໜອງປາ, ປະຊາຊົນທີ່ຢູ່ພື້ນທີ່ຕ່ຳ, ເຊິ່ງຈຳນວນບ້ານທີ່ຖືກເສຍຫາຍມີຫົກບ້ານ, ນາເຂົ້າຖືກຜົນກະທົບລວມ 240 ເຮັກຕາ, ສວນສາລີຫວານ 38 ໄຮ່, ສາລີອາຫານສັດ 30 ໄຮ່, ສວນໝາກເຜັດ 57 ໄຮ່, ສວນໝາກຫຸ່ງ 19 ໄຮ່, ສວນໝາກແຕງ 7 ໄຮ່. ໂອກາດນີ້, ທ່ານລັດຖະມົນຕີກໍໄດ້ຊີ້ນຳພາກສ່ວນກ່ຽວຂ້ອງ ແລະ ການນຳຂອງທັງສອງເມືອງ ໃຫ້ເລັ່ງເກັບກຳຂໍ້ມູນສະພາບນ້ຳຖ້ວມໃຫ້ລະອຽດຂຶ້ນຕື່ມ, ໂດຍສະເພາະໃນຈຸດທີ່ແກ້ໄຂໄດ້ກ່ອນ, ເພື່ອຮັບປະກັນໃຫ້ສົ່ງຜົນກະທົບໜ້ອຍທີ່ສຸດຕໍ່ການດຳລົງຊີວິດຂອງປະຊາຊົນໃນເຂດເມືອງຂອງຕົນ. ການລົງຕິດຕາມກວດກາຄັ້ງນີ້ ເຫັນວ່າມີຫຼາຍຈຸດທີ່ຍັງພົບບັນຫານ້ຳຖ້ວມຂັງຢູ່. ທ່ານລັດຖະມົນຕີກໍໄດ້ມີຄວາມເປັນຫ່ວງເປັນໃຍ ແລະ ໃຫ້ທິດຊີ້ນຳໃນການແກ້ໄຂບັນຫານີ້, ໂດຍໃຫ້ປະສານກັບກົມວິຊາການຂອງກະຊວງ ໃນການສະໜອງແນວພັນເຂົ້າ, ແນວພັນພືດ, ແນວພັນສັດນ້ຳ, ພ້ອມດ້ວຍປະສານກັບໜ່ວຍງານໄພພິບັດຂັ້ນສູນກາງ ຊ່ວຍເລັ່ງແກ້ໄຂສິ່ງທີ່ຈຳເປັນ, ຮີບດ່ວນ ໃຫ້ກັບປະຊາຊົນໃນເຂດສອງເມືອງດັ່ງກ່າວໃຫ້ທັນສະພາບການ.